ເຊັນ ພັນໝາກແຕງ. ສະບາຍດີພີ່ນ້ອງເນາະ, ມື້ນີ້ກໍພົບພໍ້ກັບສາວໃຈ Channel ຄືເກົ່າເນາະ. ມື້ນີ້ກໍເຮົາກໍພາພໍ່ແມ່ພີ່ນ້ອງມາກິນຕຳກຸ້ງເນາະ ແລ້ວກໍໃສ່ໝາກຫຸ່ງເນາະ. ໝາກຫຸ່ງກໍເຮັດຕອນແບບອັນນີ້ເດີພີ່ນ້ອງ ນີ້ຊິໃຫ້ເບິ່ງ ຕຳແບບຫຼວງພະບາງຫັ້ນນະ. ລອງເບິ່ງວ່າມັນຊິແຊບບໍ່ເນາະ ເຮັດຕອນໃຫຍ່ໆນີ້. ກໍໃສ່ກຸ້ງນຳ ແລ້ວກໍໃສ່ເສັ້ນນຳເນາະ. ຜັກກໍບໍ່ມີຫຍັງຫຼາຍເດ້ພີ່ນ້ອງ ມີແຕ່ໝາກແຕງເນາະ ແລ້ວກໍກັບໂຫລະພາສອງຢ່າງແຄ່ນັ້ນແຫຼະພີ່ນ້ອງເອີຍ. ມາເດີ ມາເດີພີ່ນ້ອງ ແຊບໆ ເສັ້ນ ແຊບໆໂລດມື້ນີ້ພີ່ນ້ອງ. ລອງຜັກກ່ອນ ບໍ່ເວົ້າຫຼາຍຢາຍຫາງເດ້ພີ່ນ້ອງເອີຍ ກິນຢ່າງດຽວໂລດເດີຂ້ອຍນີ້. ແຂງ ລອກເປືອກມາຂ້າງໃນ ມັນຈັ່ງແຊບ. ຕອນໝາກຫຸ່ງຂ້ອຍ ໂອ້ຍ ຕອນໃຫຍ່ຂະໜາດ. ແຊບຫຼາຍ. ເອົາເສັ້ນ ພັນໝາກແຕງ. ແຊບພີ່ນ້ອງເອີຍ ແຊບຄັກ. ຍຸບຕອນໃຫຍ່ໆເນາະ. ກິນແບບຄຳໃຫຍ່ໆ ສະໃຈດີພີ່ນ້ອງ. ກຸ້ງກະລວກເອົາເນາະ ມັນຈັ່ງແຊບ. ຕອນໃຫຍ່ໆ ເຕັມຄຳ ເຕັມຄຳ ແຊບພີ່ນ້ອງເອີຍ. າງເນາະ ເພິ່ນວ່າແຊບ ເສັ້ນໃຫຍ່. FC ທຸກຄົນທີ່ເຂົ້າມາເບິ່ງຄລິບຂ້ອຍກະຢ່າລືມຄອມເມັນໃຫ້ເດີເນາະພີ່ນ້ອງເນາະ ຮັບຊົມຢູ່ທາງໃດກະຄອມເມັນບອກກັນແດ່ເດີເນາະ. ຂ້ອຍຊິບໍ່ກິນຫົວ ຂ້ອຍບໍ່ມັກຫົວ ກິນແຕ່ໂຕ. ແຊບ. ຂອບໃຈທຸກຄົນເດີເນາະ ອັນທີ່ເຂົ້າມາຮັບຊົມ ແລ້ວກະຕິດຕາມໃຫ້ສາວໃຈເນາະ ທີ່ວ່າກົດໄລກົດແຊໃຫ້ ກະຂອບມຸກຂອບໃຈຫຼາຍໆເດີເນາະ. ດຽວຂ້ອຍກະຊິພະຍາຍາມເຮັດຄລິບມາໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ຫຼັງຈາກເລີກງານເນາະ ຂ້ອຍກະເຮັດງານໄປນຳເນາະ ແລ້ວກະເຮັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງໄປນຳເນາະ. ຈັ່ງໃດກະຢ່າລືມມາຮັບຊົມເດີພີ່ນ້ອງເດີ ເປັນກຳລັງໃຈໃຫ້ກັນແດ່ເນາະ. ເສັ້ນໃຫຍ່ໆ ເສັ້ນຫຼວງພະບາງ. ພີ່ນ້ອງ ຈົບຄລິບກ່ອນເດີເນາະ ໄວ້ພໍ້ກັນຄລິບຕໍ່ໄປເນາະ. ຈັ່ງໃດກໍຂອບໃຈອີກຄັ້ງເດີເນາະ ທີ່ເຂົ້າມາຮັບຊົມເປັນກຳລັງໃຈໃຫ້ຂ້ອຍເນາະ. ກໍຂອບມຸກຂອບໃຈຫຼາຍໆ FC ທັງຫຼາຍເນາະ ບໍ່ວ່າຊິເປັນຝັ່ງລາວ ແລ້ວກະຝັ່ງໄທ ຫຼືວ່າຕ່າງປະເທດເນາະ ທີ່ເຂົ້າມາໃຫ້ເປັນກຳລັງໃຈ ກໍຂອບໃຈຫຼາຍໆເດີເນາະ.